ສາສະໜາເປັນຮາກເຫງົ້າສູ່ຊ່ວຍໃຫ້ທຳດີ, ສາສະໜາເປັນແສງທຽນສ່ອງທາງໃຫ້ຄົນຮູ້, ສາສະໜາເປັນວັງນ້ຳປວງຊົນໃຫ້ລ້າງຊ່ວຍ, ສາສະໜາເປັນບ່ອນສ້າງໃຫ້ຄົນຮູ້ຄ່າຄົນແທ້ເດ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ສັງຄັງ ສະຣະນັງ ຄັດສາມິ. ອິໂຕປະຣັງ ສັກກະຈັງ ທຳໂມ ໂສຕະໂພຕິ. ນະວາລະໂອກາດຕໍ່ໄປນີ້ ອາດຕະມາພາບ ໃນນາມຄະນະສົງຈະໄດ້ສະແດງ ພະສັດທະທຳມະເທດສະໜາ ເພື່ອເປັນການສະເຫຼີມສະຫຼອງເຈົ້າມູນລະສັດທາ. ໃນມື້ນີ້ໝາຍມີຄອບຄົວແສງຈັນ, ຄອບຄົວທຳມະວົງ, ຄອບຄົວວົງພັກດີ ແລະ ຄອບຄົວອື່ນໆ ທີ່ມີຈິດໃຈສັດທາ ໄດ້ເຮັດກອງບຸນກອງອັດຖະ ໂດຍສະເພາະບວດກຸນລະບຸດລູກຫຼານ ໄວ້ໃນທາງພະພຸດທະສາສະໜາ. ດັ່ງນັ້ນ ເຮົາທ່ານທັງຫຼາຍທີ່ເປັນຊາວພຸດ ທີ່ເຮົານິຍົມກັນ ນັບແຕ່ມື້ເກີດເຖິງມື້ໝົດລົມຫາຍໃຈນັ້ນ, ບໍ່ວ່າຢູ່ແຫ່ງຫົນໃດກໍດີ, ລູກຫຼານຍາດຕິພີ່ນ້ອງ ພ້ອມຈິດພ້ອມໃຈ, ມີເວລາໃດເວລາໜຶ່ງ ຫຼືວ່າເວລາອັນເໝາະສົມ ກໍນຶກເຖິງຄຸນງາມຄວາມດີ, ໂດຍສະເພາະພໍ່ຕູ້ສີລະວັດໄດ້ເອີ່ຍຊື່ ຜູ້ທີ່ລົ້ມຫາຍຕາຍຈາກໄປແລ້ວນັ້ນ ເພື່ອໄດ້ມາຈັບເອົາກອງບຸນກອງບວດ ກອງອັດຖະ ຕົ້ນກາລະພຶກ ອາຫານຫວານຄາວເຫຼົ່ານີ້ ເຮົາສະແດງອອກຊຶ່ງຄວາມກະຕັນຍູ ແລະ ກະຕະເວທີ. ຖ້າເອີ່ຍຊື່ໂດຍສະເພາະຄອບຄົວແສງຈັນ ຫຼືເວົ້າງ່າຍໆ ຫຼືວ່າຍາຄູບາສິງ ຫຼືວ່າຍາພໍ່ສິງນີ້ ຫຼືວ່າພໍ່ອອກສິງນີ້ ແມ່ອອກເກິ່ງກໍດີ ຫຼືແມ່ອອກທອງລຽນນັ້ນ ກໍເປັນຄອບຄົວໜຶ່ງຕົວຢ່າງໃນສັງຄົມບ້ານໂສກຄຳ. ນັບຕັ້ງແຕ່ອາດຕະມາໄດ້ມາຢູ່ວັດໃໝ່ໂສກຄຳນີ້ ເຫັນຄອບຄົວຂອງເພິ່ນນີ້ຕັ້ງໜ້າອຸປະຖຳບຳລຸງພະພຸດທະສາສະໜາ. ບໍ່ວ່າຍາມໃດກໍດີ, ຊື່ຫຼິ້ນຂອງເພິ່ນແມ່ອອກເກິ່ງນັ້ນ ຫຼືພໍ່ອອກສິງນັ້ນ ກໍເປັນບຸກຄົນທີ່ມີຈິດໃຈບຸນກຸສົນ ຫຼືວ່າມັກສ້າງບຸນສ້າງກຸສົນຕະຫຼອດເວລາ. ຄອບຄົວຂອງເພິ່ນນັ້ນໄດ້ເສຍສະຫຼະທັງຮ່າງກາຍ ແລະ ຈິດໃຈ, ໂດຍສະເພາະພໍ່ອອກສິງກໍເຄີຍເປັນອຸປະຖຳ ແລະ ເປັນຊ່າງກໍ່ສ້າງວັດວາອາຮາມວັດໃໝ່ໂສກຄຳຫຼາຍກຸຕິ ຫຼືຫຼາຍບ່ອນຫຼາຍທີ່ ໃຫ້ແກ່ວັດໃໝ່ໂສກຄຳ. ດັ່ງນັ້ນ ເຮົາທ່ານທັງຫຼາຍຈະຮູ້ນຳກັນວ່າຫາຍາກ ຄອບຄົວເຫຼົ່ານີ້ ບຸບພະກາລີຊົນ ໃນທາງພຸດທະສາສະໜາເຂົາເອີ້ນວ່າຄອບຄົວບຸບພະກາລີຊົນ ຫຼືວ່າຄອບຄົວທີ່ເປັນຕົວຢ່າງ ເປັນບຸກຄົນທີ່ວ່າສ້າງຄຸນງາມຄວາມດີກ່ອນໝູ່ເພື່ອນທັງຫຼາຍ. ເພາະວ່າຈັ່ງໃດ? ເພາະວ່າຄອບຄົວນີ້ ນອກຈາກເພິ່ນໄດ້ອຸທິດເຫື່ອແຮງທາງກາຍ ໄດ້ອຸປະຖຳພະພຸດທະສາສະໜາແລ້ວ, ເພິ່ນຍັງໄດ້ເສຍສະຫຼະຈະຕຸປັດໄຈ ຫຼືເຂົ້ານ້ຳຊຳປາ, ໂດຍສະເພາະອາດຕະມາທີ່ມາບິນບາດຕັ້ງແຕ່ 2013 ສ່ວນຫຼາຍຄອບຄົວແສງຈັນບໍ່ສູ້ຂາດໃນການໃສ່ບາດທຸກເຊົ້າ. ອັນນີ້ບໍ່ວ່າຍາມຮ້ອນ ບໍ່ວ່າຍາມໜາວ ບໍ່ວ່າຝົນຕົກກໍດີ, ຖືວ່າຄອບຄົວນີ້ເປັນຄອບຄົວຕົວຢ່າງ. ອາຈານຂໍຍ້ອງຍໍຊົມເຊີຍເດີ, ອາຈານຂໍຍ້ອງຍໍຊົມເຊີຍ ເພາະວ່າບໍ່ວ່າຍາມໃດກໍດີ, ອັນນີ້ເປັນອຸປະຖຳໃຫ້ກຳລັງຈິດກຳລັງໃຈພະສົງສາມະເນນທີ່ມາຢູ່ວັດໃໝ່ໂສກຄຳຢູ່ສະໝ່ຳສະເໝີ ຫຼືວັດອື່ນໆ ເພິ່ນໄດ້ອຸປະຖຳບຳລຸງ. ນອກຈາກນັ້ນ ພໍ່ອອກສິງທີ່ເປັນ ຍັງເພິ່ນເປັນພໍ່ອອກນັ້ນ ເພິ່ນຍັງເປັນໂຊເຟີລົດ ຂັບລົດໃຫ້ແກ່ວັດກໍຫຼາຍປີ. ນອກຈາກນັ້ນຍັງມີລູກເພິ່ນອີກ ເຖົ້າຈ້ອຍອີກ ອຸປະຖຳບຳລຸງຂັບລົດໃຫ້ອີກ. ຕໍ່ມາ ເວົ້າງ່າຍໆ ຄືສົ່ງເສີມພະສົງສາມະເນນໄດ້ໄປຮຽນຈົບຮອດລະດັບປະລິນຍາຕີຫຼາຍອົງທີ່ວັດໃໝ່ໂສກຄຳ ຫຼືເວົ້າງ່າຍໆ ປັດຈຸບັນນີ້ສ້າງບຸກຄະລາກອນຂອງຊາດກໍຫຼາຍຄົນ ເພາະວ່າເພິ່ນນັ້ນໄດ້ອຸທິດເຫື່ອແຮງ ເ ຖິງວ່າໄດ້ຮັບນ້ອຍຈາກການຕອບແທນກໍດີ, ແຕ່ເພິ່ນຍັງມີຈິດໃຈມຸ່ງໝັ້ນ ຢາກໃຫ້ພະສົງສາມະເນນໄດ້ສະດວກສະບາຍໃນການສຶກສາຮຽນຮູ້. ຈົນກະທົ່ງປັດຈຸບັນທີ່ອາດຕະມາໄດ້ມີວຽກງານຫຼາຍຢ່າງກໍດີ, ໂຈເນນ, ຄູບາ ຫຼືວ່າອາຈານເອງໄດ້ໂທຫາ, ໂອ້ ພໍ່ສິງວ່າງບໍ່? ໄປຮັບແດ່. ອັນນີ້ເພິ່ນກະ ໂອ້ ເພິ່ນວ່າວ່າງ ມື້ນີ້ກະໄປ. ນີ້ຄືວ່າມີຈິດໃຈງົດງາມ, ທີ່ມີຄອບຄົວຈິດໃຈງົດງາມ. ອາດຕະມາຂໍຍ້ອງຍໍຊົມເຊີຍເປັນພິເສດເດີ ໃນຄອບຄົວນີ້. ດັ່ງນັ້ນມາໃນມື້ນີ້ ນອກຈາກນັ້ນເພິ່ນໄດ້ເຮັດບຸນເຮັດກຸສົນແລ້ວ, ເພິ່ນຍັງຕັ້ງກອງບຸນກອງອັດຖະໃຫ້ແກ່ພໍ່ແກ່ແມ່, ຖືສະແດງອອກຊຶ່ງຄວາມກະຕັນຍູກະຕະເວທີໃຫ້ແກ່ພະພຸດທະສາສະໜາ, ເພາະວ່າເຮົາທ່ານທັງຫຼາຍມີພໍ່ມີແມ່. ໃນປັດຈຸບັນນີ້ພໍ່ແມ່ເພິ່ນກະຈາກໄປ, ດັ່ງນັ້ນເຮົາຕັ້ງກອງບວດໃຫ້ເພິ່ນ. ຄຳວ່າບວດໃນທາງພະພຸດທະສາສະໜານີ້ມີສອງຢ່າງໃຫຍ່ໆ ອອກຕົນໂຍມທ່ານທັງຫຼາຍ. ໜຶ່ງ ຄືບັນພະຊາ, ບວດເປັນສາມະເນນຖືສິນ 10. ສອງ ຄືມື້ວານນີ້ເຮົາບວດເປັນອຸປະສົມບົດ, ບວດເປັນພະພິກສຸສົງຖືສິນ 227. ໂດຍສະເພາະສິນຂອງສາມະເນນ ຫຼື ສິນຂອງພະພິກສຸສົງ ກໍຢູ່ໃນຫຼັກຂອງສິນຫ້າ, ຄ້າຍໆກັບສິນຫ້າ. ໂດຍສະເພາະສິນຂອງສາມະເນນກໍມີ 10 ຂໍ້, ສິນຂອງພະພິກສຸສົງກໍມີ 227 ຂໍ້, ແຕ່ສິນຂໍ້ໜັກໆນັ້ນມີສີ່ຂໍ້ ດັ່ງນີ້ເປັນຕົ້ນ. ດັ່ງນັ້ນ ຖ້າພິຈາລະນາແລ້ວກໍຢູ່ໃນສິນຫ້າຂອງເຮົາທ່ານທັງຫຼາຍນີ້ແຫຼະ. ໂດຍສະເພາະອອກຕົນຍາດໂຍມສັດທາໃນທາງພຸດທະສາສະໜາກໍດີ, ຂໍໃຫ້ເຮົາຮັກສາສິນຫ້າເປັນປົກກະຕິ, ຊື່ວ່າຄອບຄົວຂອງເຮົານັ້ນຈະອຸດົມສົມບູນ. ຫຼັກສິນຫ້າມີຫຍັງແດ່? ບາງຄົນຖາມ. ຫຼັກສິນຫ້າຄື ໜຶ່ງ ຫຼັກປະກັນຊີວິດ ຫຼືວ່າປານາຕິປາຕະເວ, ບໍ່ອາຄາດບຽດບຽນຊຶ່ງກັນແລະກັນ. ໂດຍສະເພາະເຮົາມີພີ່ນ້ອງ ຍາດຕິພີ່ນ້ອງຢູ່ນຳກັນກໍດີ ຫຼືລູກຫຼານບ້ານເມືອງກໍດີ, ເຮັດອັນໃດເຮົາເມດຕາຊຶ່ງກັນແລະກັນ, ບໍ່ອາຄາດ ບໍ່ຂ້າ ບໍ່ໂຫດຮ້າຍ, ຈິດໃຈໂຫດຮ້າຍອາຄາດຊຶ່ງກັນແລະກັນ, ຊື່ວ່າເຮົາງົດເວັ້ນຈາກປານາ ຫຼືວ່າຫຼັກປະກັນຊີວິດ. ສອງ ເຮົາເກີດມາໃນສັງຄົມແລ້ວມີຫຼາກໜ້າຫຼາຍຕາ, ມີການຄ້າຂາຍຫງາຍມື, ເຮັດວິທີໃດເຮົາຈັກສັດຊື່ບໍລິສຸດ, ບໍ່ຕົວະຍົວະ, ບໍ່ລັກເອົາຄົນອື່ນ. ໂດຍສະເພາະຫຼັກປະກັນເສດຖະກິດນີ້ເປັນສຳຄັນ. ໂດຍສະເພາະທີ່ເຮົາດຳເນີນຊີວິດກໍດີ, ບໍ່ວ່າເຮົາຄ້າຂາຍກໍດີ, ຖ້າເຮົາເຮັດຄົດໂກງ ຫຼືວ່າບໍ່ຊື່ບໍ່ສັດນັ້ນ, ເພິ່ນວ່າ ຊື່ນະກິນບໍ່ໝົດ, ຄົດນະກິນບໍ່ອີ່ມ. ໝາຍຄວາມວ່າ ບາບກຳນັ້ນຈະຕິດຕາມເຮົາມາ. ເຮັດຈັ່ງໃດກໍດີ, ຂໍໃຫ້ເຮົາທ່ານທັງຫຼາຍນັ້ນ ຈົ່ງສັດຊື່ບໍລິສຸດ, ບໍ່ລັກເອົາຄົນອື່ນ, ບໍ່ຕູ ຫຼືວ່າບໍ່ເວົ້າເອົາຂອງຄົນອື່ນໃຫ້ເສຍຫາຍໄປ. ນີ້ຄືຫຼັກປະກັນເສດຖະກິດ ຫຼືວ່າອະທິນາ. ສາມ ຄອບຄົວໃດກໍຕາມ ມີຄອບຄົວຜົວເມຍຈິງໃຈຊຶ່ງກັນແລະກັນ ຫຼືວ່າຊື່ສັດບໍລິສຸດ, ບໍ່ນອກໃຈ, ບໍ່ນອກກາຍ, ບໍ່ລະຮີດຄອງປະເພນີ. ເມື່ອເຮົາມີຄູ່ຄອງແລ້ວ, ເຮົາກໍຈິງໃຈໝັ້ນຄົງໃນຄອບຄົວເຫຼົ່ານັ້ນ, ເຮົາກໍຮັກກັນ, ຮັກແພງກັນ ຫຼືວ່າມີຄວາມເຄົາລົບຊຶ່ງກັນແລະກັນ, ເຂົາເອີ້ນວ່າຫຼັກປະກັນຄອບຄົວ. ໂດຍສະເພາະຫຼັກນີ້ ບູຮານເພິ່ນວ່າ ຖ້າວ່າຜົວເມຍຫັ້ນຕີກັນ ຫຼືວ່າເອົາຫົວທຸບກັນນັ້ນ ໝາຍຖືວ່າຈະດີ. ໝາຍຄວາມວ່າ ອອກຕົນຍາດໂຍມທ່ານທັງຫຼາຍ, ອັນນີ້ບູຮານເພິ່ນວ່າໃຫ້ຕີກັນຫົວໃຫ້ແຕກນະ, ບໍ່ແມ່ນເອົາໄມ້ຄ້ອນຕີໃດ໋. ໂດຍສະເພາະຜົວເມຍທັງຫຼາຍປັດຈຸບັນນີ້ມັກເອົາແຕ່ຄຳຮຸນແຮງໃດ໋. ຄຳວ່າຕີກັນ ຕີຫົວກັນໃຫ້ແຕກ ໝາຍເຖິງວ່າເຂົ້າອົກເຂົ້າໃຈຊຶ່ງກັນແລະກັນ, ເຫັນອົກເຫັນໃຈຊຶ່ງກັນແລະກັນ, ໝາຍເຖິງວ່າຕີນ້ຳຈິດນ້ຳໃຈຊຶ່ງກັນແລະກັນ. ນີ້ຫຼັກປະກັນຄອບຄົວ. ໂດຍສະເພາະນີ້ເຮັດໃຫ້ສັງຄົມ ຫຼືວ່າພະນັກງານໃດກໍດີ, ຖ້າວ່າມີຄູ່ຄອງທີ່ໝັ້ນຄົງ, ມີຄູ່ຄອງທີ່ຊື່ສັດບໍລິສຸດ, ເຮັດໃຫ້ການງານກໍສະດວກສະບາຍ, ໂດຍສະເພາະເຮັດວຽກຂອງພັກຂອງລັດກໍດີ, ເຂົ້າພັກເຂົ້າລັດກໍດີ, ນັ້ນຊື່ວ່າຄອບຄົວນັ້ນຈະອຸດົມສົມບູນພູນສຸກ, ອັນນີ້ເປັນຕົ້ນ. ແລະ ຫຼັກປະກັນທີສີ່ ເຂົາເອີ້ນວ່າຫຼັກປະກັນສັງຄົມ. ຫຼັກປະກັນສັງຄົມນີ້ຄືເວົ້າດ້ວຍສັດຈະວາຈາທີ່ດູດດື່ມຈິງໃຈ, ຊື່ສັດບໍລິສຸດ, ໂດຍສະເພາະຄຳເວົ້າອັນໃດກໍດີ, ເວົ້າອອກໄປແລ້ວໃຫ້ເປັນປະໂຫຍດແກ່ຕົນເອງ, ແກ່ສັງຄົມ, ຫຼືວ່າງົດເວັ້ນຄຳເວົ້າທີ່ເວົ້າອອກໄປແລ້ວທຳລາຍສັງຄົມ, ທຳລາຍໝູ່ເພື່ອນ, ທຳລາຍເພື່ອນມິດສະຫາຍນັ້ນ ຢ່າໄປເວົ້າ. ບູຮານເພິ່ນວ່າ ນີ້ເປັນດັ່ງນີ້ເປັນຕົ້ນ. ດັ່ງນັ້ນ ເຮົາທ່ານທັງຫຼາຍ, ຫຼັກປະກັນຂໍ້ທີສີ່ນີ້ເຮັດໃຫ້ສັງຄົມ ອຸດົມສົມບູນ ຫຼືວ່າເຊື່ອອົກເຊື່ອໃຈເຊິ່ງກັນແລະກັນ ດັ່ງນີ້ເປັນຕົ້ນ. ແລະ ຫຼັກປະກັນຂໍ້ທີຫ້າ ຫຼັກສິນຫ້ານັ້ນ ຫຼັກປະກັນສຸຂະພາບ ໂດຍສະເພາະຊີວິດຂອງເຮົາເກີດມາໃນໂລກນີ້ ເຮົາຈົ່ງຫາເອົາໂພຊະນະອາຫານທີ່ເປັນປະໂຫຍດເຂົ້າຮ່າງກາຍຂອງເຮົາ ໃຫ້ອາຍຸໝັ້ນຂວັນຍືນ. ບາງຄົນເກີດມາແລ້ວຢູ່ໃນໂລກນີ້ ຫາແຕ່ເອົາສິ່ງເສບຕິດ ຫຼືວ່າເອົາຂອງມຶນເມົາເຂົ້າຮ່າງກາຍ ເຮັດໃຫ້ຊີວິດ ຫຼື ຄອບຄົວຂອງບຸກຄົນນັ້ນລຸບໆດອນໆ ບໍ່ສາມາດຕັ້ງຖານະຄອບຄົວໄດ້. ດັ່ງນັ້ນ ເຮົາທ່ານທັງຫຼາຍເມື່ອພິຈາລະນາແລ້ວ ຫຼັກສິນຫ້ານີ້ຄືຄວບຄຸມຫຼັກຂອງສິນ 227 ຫຼັກຂອງສິນ 10 ໂດຍສະເພາະໃນມື້ນີ້ເຮົາໄດ້ບວດກຸນລະບຸດເປັນອຸປະສົມບົດພະພິກຂຸສົງນັ້ນ ຊື່ວ່າມີອານິສົງເຖິງ 80 ກັບ. ເອົາຕົນໂຍມ ໂຍ ບຸກຄະໂລ ບຸກຄົນຜູ້ໃດບວດຕົວເອງໄວ້ໃນທາງໂພຊະນາ ຊື່ວ່າບຸກຄົນນັ້ນໄດ້ອານິສົງ 80 ກັບ. ກັບໜຶ່ງຫຼາຍເທົ່າໃດ? ໂຍ ບຸກຄະໂລ ເພິ່ນປຽບທຽບໄວ້ວ່າກັບນັ້ນ ປຽບເໝືອນພູເຂົາສູງ 100 ກິໂລແມັດ ກວ້າງ 100 ກິໂລແມັດ. 100 ປີໃດຈະມີນາງເທບທິດາເອົາຜ້າຂາວໆ ຜ້າສຳລີມາເຊັດພູເຂົາເຫຼົ່ານັ້ນ ຈົນວ່າພູເຂົານັ້ນເຈີນພຽງພື້ນພັດຕະພີ ແລະ ພື້ນດິນ ເຂົາເອີ້ນວ່າກັບໜຶ່ງ. ອອກຕົນໂຍມທ່ານທັງຫຼາຍ ໃນມື້ນີ້ຄອບຄົວແສງຈັນ ຄອບຄົວທຳມະວົງ ຄອບຄົວວົງພັກດີ ຄອບຄົວອື່ນໆ ໄດ້ເຮັດບຸນອຸທິດບູຊາຄຸນ ຫຼື ເຂົ້າເຖິງພະລັດຕະນະໄຕ ໝາຍມີພະພຸດທະເຈົ້າ ພະທຳມະເຈົ້າ ພະສັງຄະເຈົ້າ ຖືວ່າເຮົານັ້ນໄດ້ເຮັດບຸນກຸສົນຢ່າງຍິ່ງໃຫຍ່ໃນຊີວິດຂອງເຮົາ. ອາດຕະມາໃນນາມຄະນະສົງກໍຂໍໂມທະນາ ສ່ວນບຸນກຸສົນເຫຼົ່ານີ້ ຂໍໃຫ້ເປັນທານແກ້ວທານທິບທັງ 10 ປະການ. ຂໍອານິສົງຜົນບຸນເຫຼົ່ານີ້ຈົ່ງໄປຮອດໄປເຖິງເດີ ຍາດຕິພີ່ນ້ອງ ທີ່ພໍ່ຕູ້ໄດ້ເອີ່ຍຊື່ໄປແລ້ວນັ້ນ ຂໍໃຫ້ພວກເຈົ້າຈົ່ງມາຈັບຈົມເອົາ ແລະ ອີກອັນໜຶ່ງ ບຸນກຸສົນເຫຼົ່ານີ້ຈົ່ງຍ້ອນສະທ້ອນມາເຖິງຜູ້ເປັນຍາດຕິພີ່ນ້ອງຍັງມີຊີວິດຢູ່ນີ້ ຕັ້ງຄູ່ບຸນຢູ່ນີ້ ຂໍມີຄວາມສຸກກາຍສະບາຍໃຈ ປັດເປົ່າໂລຄາພະຍາດອອກຈາກກາຍ ອອກຈາກຈິດໃຈ ຄວາມທຸກຍາກລຳບາກອັນໃດກໍດີ ຂໍຫາຍໄປເດີ. ຕໍ່ແຕ່ນີ້ຕໍ່ໄປ ຂໍໃຫ້ແຕ່ພົບແຕ່ເງິນແຕ່ຄຳ ແຕ່ຄວາມຜາສຸກຄວາມເຢັນ ດັ່ງພຸດທະພາສິດທີ່ຍົກໄວ້ໃນເບື້ອງຕົ້ນນັ້ນວ່າ ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ. ໂຍ ບຸກຄະໂລ ບຸກຄົນຜູ້ໃດໄດ້ຖືພະພຸດທະເຈົ້າເປັນທີ່ເພິ່ງ ໄດ້ຖືພະທຳມະເຈົ້າເປັນທີ່ເພິ່ງ ໄດ້ຖືພະສັງຄະເຈົ້າເປັນທີ່ເພິ່ງ ບຸກຄົນນັ້ນຖືວ່າເຂົ້າເຖິງພະລັດຕະນະໄຕ. ເອວັງກໍມີດ້ວຍປະກາລະຊະນີ. ວານກາລະພຶກຫັ້ນຮອດແກ້ວເຈັດປະການເດີ ຈັ່ງວານເດີ. ແກ້ວພິທູນ ແກ້ວທຳມະລາດ ຊົງຈັງວານ ຂໍຟັງເທດກ່ອນ. ນຳໄຫວ້ຄູບາອາຈານ ທຸກທ່ານທຸກຄົນ ຈະເລີນພອນ ເພິ່ນຍາດໂຍມ ຕັ້ງໃຈຟັງເທດທິບພະມົນຄາຖາ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ມາ ຄະໂຍ ມາ ວະໂຍ ຕຸຍຫັງ ມາ ຈາ ໂກ ຈິ ອຸປັດທະໂວ ຍະຖາ ທັນຍະທະຣາ ທະນັນຊະຍະ ສັກຄະເຣ ປະວັດສັນຕຸ ມາ ຄະໂຍ ມາ ວະໂຍ ຕຸຍຫັງ ມາ ຈາ ໂກ ຈິ ອຸປັດທະໂວ ຍະຖາ ກາລະຈະນານິ ອຸພາຕະສັກຄະເຣ ປະວັດສັນຕຸ ມາ ຄະໂຍ ມາ ວະໂຍ ໂກ ຈິ ອຸປັດທະໂວ ຍະຖາ ກັນຈະນານິ ຄິລິສັງກະໂສ ສະຕິລະສັກຄະເຣ ຈິ ປະລິພູໂຄ ອັນວ່າເຂົ້າຂອງເຄື່ອງບໍລິໂພກອັນໃດອັນໜຶ່ງກໍດີ ມາ ຂະໂຍ ມາ ວາໂຍ ກໍຢ່າໄດ້ເສຍໄປໝົດໄປແກ່ທ່ານເທີນ. ທານຍາທາລາ ອັນວ່າທ່ອງແຖວເຂົ້າເປືອກທັງຫຼາຍ ກໍຈົ່ງຕົກລົງມາກະເລໃນເມື່ອແຫ່ງທ່ານ ທານັນຊະຍະເສດຖີ ມີດ້ວຍປະການສັນໃດ ອັນວ່າທ່ອງແຖວເຂົ້າເປືອກທັງຫຼາຍ ກໍຈົ່ງຕົກລົງມາໃນເຍົ້າເຮືອນແຫ່ງທ່ານ ກໍມີດ້ວຍປະການສັນນັ້ນເທີນ. ກ່າວຄືວ່າຄວາມເສຍໄປໝົດໄປແຫ່ງວັດຖຸອັນໃດອັນໜຶ່ງກໍດີ ກໍຢ່າໄດ້ບັງເກີດມີແກ່ທ່ານ. ອີກປະການໜຶ່ງ ໂກຈິ ປະລິພູໂຄ ອັນວ່າວັດຖຸເຂົ້າຂອງເຄື່ອງບໍລິໂພກ ທີ່ໄດ້ເສຍສະຫຼະວາງໄປໃຫ້ເປັນທານແລ້ວ ອັນໃດອັນໜຶ່ງກໍດີ ຂໍຢ່າໄດ້ບົກຢ່າໄດ້ແຫ້ງໄປແກ່ທ່ານເທີນ. ການຈະນະ ຄີລິສັງກະໂສ ອັນວ່າດອຍຄຳສູງໄດ້ 8 ສອກ ກໍເກີດມີມາໃນກຳລັງເຮືອນແຫ່ງສະດິນເສດຖີ ແລະມີປະການສັນໃດ ອັນວ່າເງິນແລະຄຳອັນເປັນພູດອຍ ກໍຈົ່ງບັງເກີດມີແກ່ທ່ານທັງຫຼາຍດ້ວຍປະການສັນນັ້ນເທີນ. ອັນວ່າອຸປັດທະວະເຫດຮ້າຍອົນຕາຍອັນໃດອັນໜຶ່ງກໍດີ ກໍຢ່າໄດ້ບັງເກີດມີແກ່ທ່ານ. ອີກປະການໜຶ່ງ ອັນວ່າວັດຖຸເຂົ້າຂອງເຄື່ອງບໍລິໂພກ ອັນໄດ້ເສຍສະຫຼະໃຫ້ເປັນທານໄປແລ້ວ ກ່າວຄືວ່າເງິນຄຳແກ້ວແຫວນ ເສື້ອຜ້າອາພອນອັນໃດອັນໜຶ່ງກໍດີ ຂໍຢ່າໄດ້ສ້ຽງໄປໝົດໄປແກ່ທ່ານເທີນ. ກະຫະປະນານິ ອັນວ່າກະຫະປະນາ ຄືວ່າເງິນແລະຄຳແກ້ວແຫວນທັງຫຼາຍ ກໍຈົ່ງຕົກລົງມາກະເລໃນເຮືອນແຫ່ງພະຍາມັນທາຕຸລາດ ມີດ້ວຍປະການສັນໃດ ອັນວ່າເຂົ້າຂອງກອງແກ້ວ ແລະເງິນຄຳທັງຫຼາຍ ກໍຈົ່ງຕົກລົງມາກະເລໃນເຍົ້າເຮືອນຂອງທ່ານ ດ້ວຍປະການສັນນັ້ນເທີນ. ກະທັງຄວາມກັງວົນອົນຕາຍທັງຫຼາຍ ເປັນຕົ້ນວ່າຄວາມບໍ່ສະບາຍ ເດືອດເນື້ອຮ້ອນໃຈ ເຈັບໄຂ້ທຸກໂສກໄໝ້ໝອງໃຈ ແລະຮ້ອງໄຫ້ຕ່າງໆ ຂໍຢ່າໄດ້ບັງເກີດມີແກ່ທ່ານເທີນ. ອີກປະການໜຶ່ງ ອັນວ່າເຂົ້າຂອງເຄື່ອງບໍລິໂພກອັນໃດອັນໜຶ່ງ ຄືວ່າເງິນຄຳແກ້ວແຫວນເສື້ອຜ້າອາພອນ ແລະເຂົ້ານ້ຳໂພຊະນາອາຫານ ກໍຢ່າໄດ້ສ້ຽງຢ່າໄດ້ໝົດໄປແກ່ທ່ານເທີນ. ສັດຕະລັດຕະນະວັດສານິ ອັນວ່າຜົນຫ້າແກ້ວເຈັດປະການ ກໍຈົ່ງຕົກລົງມາໃນຄວາມຄຸ້ມປາສາດລາຊະວັງຫຼວງ ແຫ່ງພະຍາເວດສັນດອນ ເປັນລາດສີຕົນສິກໃໝ່ ສະເດັດຈາກປ່າໄມ້ ເຂົ້າມາເມືອງວັນນັ້ນ ມີດ້ວຍປະການສັນໃດ ອັນວ່າຫ້າຜົນແກ້ວເຈັດປະການ ຄືວ່າ ແກ້ວປະທຳມະລາດເຫຼື້ອມເຫຼືອຕາ ແກ້ວພີລະນາມພົນທຸງ ແກ້ວປະພານມີແສງເຮືອງໂຮງ ແກ້ວມະນີພົງລັດສະໝີ ແກ້ວພິທູນມີຄາມາດ ແກ້ວວັດສິລາຫຼາກອາພາ ແກ້ວມຸກດາງາມສ້ອຍໂສດ ເງິນຄຳໂສດເຫຼືອຫຼາຍ ກໍຈົ່ງຕົກລົງມາຢ່າຍັງເຢຍລະດາດເຕັມບ້ານເຕັມເມືອງ ຂອງທ່ານເຈົ້າມູນລະສັດທາ ອັນມີພໍ່ເຮືອນແມ່ເຮືອນເປັນເຄົ້າ ກັບທັງກໍຢ່າໃຫ້ພວກທ່ານນັ້ນທຸກໂສກເສົ້າ ຢ່າໃຫ້ເຕັມໃຈ ສັງຈັກເທື່ອແລກໍຂ້າເທີນ. ເທສະນາປະລິໂຍຊະເນ ໃນເມື່ອແລ້ວລົດສາທຳມະເທສະນາ ຂໍໃຫ້ເຈົ້າມູນລະສັດທາທັງຫຼາຍ ຈົ່ງໄດ້ດັ່ງທຳມະຄຳປາດຖະໜາ ຜົນດັ່ງກ່າວມາແລ້ວແຕ່ຫົນຫຼັງນິດທິຕາ. ສາທຸ ຖືວ່າເທດສອງກັນກໍຈົບໄປແລ້ວ ຕໍ່ໄປແມ່ນຄາລະວະພ້ອມກັນເດີ ບັດນີ້ເດີ. ກາເຍນະ ວາຈາຍະ ວາ ເຈຕະສາ ວາ ພຸດ ຕິ. ກາເຍນະ ວາຈາຍະ ວາ ເຈຕະສາ ວາ ທຳເມ ກຸກຳມັງ ປະກະຕັງ ມະຍາ ຍັງ ທຳໂມ ປະຕິຄັນນາຕຸ ອາຊະຍັນຕັງ ກາລັນຕະເລ ສັງວະລິຕຸງ ວາ ທຳເມ. ກາເຍນະ ວາຈາຍະ ວາ ເຈຕະສາ ວາ ສັງເຄ ກຸກຳມັງ ປະກະຕັງ ມະຍາ ຍັງ ສັງໂຄ ປະຕິຄັນນາຕຸ ອາຊະຍັນຕັງ ກາລັນຕະເລ ສັງວະລິຕຸງ ວາ ສັງເຄ. ສາທຸ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນັງ ເປຕະນັງ ອຸປະກັບປະຕິ. ອິດຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປັນນະລະໂສ ຍະຖາ ມະນິ ໂຊຕິລະໂສ ຍະຖາ. ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢ່ານຳເດີ ອັດຖະສິເມ ອາກາສິເມ ຍາຕິມິດຕາ ສັກຂາ ຈະເມ ເປຕານັງ ທັກຂິນັງ ທັດສະ ປຸບເພ ກະຕັງ ລັງ ນະຫິ ດຸນຍັງ ນະໂສໂກ ວາ ຍາ ວັນຍາ ປະລິເທວະນາ ນະຕັງ ເປຕານັງ ຕິຍາຈະໂຍ ອະຍັນຈະໂຂ ທັກຂິນາ ທິນນາ ສັງຄັມຫິ ສຸປະລິດທິຕາ ທີຄາລະຕັງ ທະນະໂສ ອຸປະກັບປະຕິ ໂສ ຍະຕິທຳໂມ ຈະ ອະຍັງ ນິທັດສິໂຕ ເປຕານັງ ກະຕາ ອຸລາລະພາລັດຈະ ພິກຂູນາມານຸປາທິຍັງ ຕຸມມະຫິ ປຸນຍັງ ຕັງ ອະນາປະກັນຕິ. ສາທຸ. ພຸດທັດຈະ ທຳມັດຈະ ສັງຄັດຈະ ພະຫຸງ ສະຫັດສາ ໄຊຍະມັງຄະລັງ ອຸກາສາ ອາຣາທະນັງ ກະໂຣມາ ສາ. ອິຕິປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະສັງ ເວທິຕາໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະຕິທັງ ຈັດຕາລິ ປຸລິສາຍຸຄານິ ອັດຖະ ປຸລິສະປຸກຄະລາ ເອສາ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍັງ ເຂດຕັງ ໂລກັດສາຕິ ບາຫຸງ ສະຫັດສາມະພິນິມມິຕະສາວຸທັນຕັງ ມະຫິເມຂະລັງ ອຸກິດຕະໂຄລະສະເສນະມາລັງ ທານາທິທຳມາວິທິນາ ຈິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ໄຊຍະມັງຄະລານິ ມາລາຕິເລກະມະຍຸງ ສິດາສາປະລະຕິງ ໂກລັມປະນາລະວະກະມາຄະມະທັດຕະຍັກຂັງ ຂັນຕິສຸທັນຕັງ ວິທິນາ ຈິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ໄຊຍະມັງ ມັງຄະລານິ ນາລາກິລິງ ກັດຈະວະລັງ ອະຕິອັນຕະພູຕັງ ທາວາກິຕາກະມະສະມີ ວະສຸທາລຸນັນຕັງ ເມດຕັງ ໂພເສກາວິທິນາ ຈິຕະວາ ມຸນິນໂທ ຕັນເຕຈະສາ ພະວັນຕຸເຕ ໄຊຍະມັງຄະລານິ ໂອກິຕະຄັງ ທາສຸທາລຸນັນຕັງ ພາວັນຕິໂຍຈະນະປະທັງ ກຸລິມາລະວັນຕັງ ອິຕິປິສັງກະຕະມະໂນ ສິຕະວາ ມຸນິນໂທ ຕັນເຕຈະສາ ພະວັນຕຸເຕ ໄຊຍະມັງຄະລານິ ນະຄັດຖາມຸດທະລັງ ເອວະກັມປິວິຍັງ ກິນຈາຍະຕຸດຕະວັດຈະນາ ສະນະໄກຍະມັນເສ ສັນເຕນະໂສມາ ວິທິນາ ສິຕະວາ ມຸນິນໂທ ຕັນເຕຈະສາ ພະວັນຕຸເຕ ໄຊຍະມັງຄະລານິ ສັດຈັງວິຫາຍະມະ ຕິສາສະກະວາທະເກຕຸງ ວາທາພິໂລປິຕະມະນັງ ອະຕິອັນຕະພູຕັງ ປັນຍາປະທີປະສະລິໂຕ ສິຕະວາ ມຸນິນໂທ ຕັນເຕຈະສາ ພະວັນຕຸເຕ ໄຊຍະມັງຄະລານິ ປະນັນທາປຸສະຄັງ ວິພຸທັງ ມະຫິດທິງ ພຸດເຕນະເຖລະປຸສະເກນະ ທະມາປະຍັນໂຕ ອິດທູປະເທສາວິທິນາ ມຸນິນໂທ ຕັນເຕຈະສາ ພະວັນຕຸເຕ ໄຊຍະມັງຄະລານິ ທິດຖິປຸສະເກນະ ສຸທາຫະຫັດຖັງ ພົມມັງ ປິທານັງ ຍານາກະເທນາ ວິທິນາ ສິຕະວາ ມຸນິນໂທ ຕັນເຕຈະສາ ພະວັນຕຸເຕ ໄຊຍະມັງຄະລານິ ເອຕາປິພຸດທັດສະຍະມັງຄະລັງ ອັດຖະກະຖາໂຍ ວັດຈະໂນ ຕິນະຕິເນ ສະລະເຕ ມະຕັນຕິ ຕະວານະເນກາ ວິວິທານິ ຈຸປັດຖະວານິ ໂມກຂັງສຸຂັງ ອະທິກະໄມຍະ ນະໂລ ສັບພັນຍູ ໄຊຍະສິດທິ ທະນັງ ລຳພັງ ໂສດທິ ສຸຂັງ ພະລັງ ສິລິ ອາຍຸ ຈະ ວັນໂນ ຈະ ໂພຄັງ ວຸດທິ ຈະ ຍະສະວະ ສັດຕະວັດສະ ຈະ ອາຍຸ ຈະ ຊີວະສິດທິ ພະວັນຕຸເຕ. ມີຜ້າຂາວບໍ່ ຫຼື ນັ່ງສັນໃນໂຕະ? ສັນໃນໂຕະ ຫຼື ຜ້າຂາວ?